ອ້າວ ທັກທາຍສະບາຍດີເນາະພີ່ນ້ອງເນາະ ບັນດາ FC ທັງຫຼາຍເນາະ. ມື້ນີ້ກະບ່າວບ້ານນອກກະຊອກຢູ່ຫາກິນເນາະ ໄປຫາໜໍ່ໄມ້ເນາະ ເພາະວ່າໜໍ່ໄມ້ຍາມນີ້ກະບໍ່ມີເນາະ ສ່ວນຫຼາຍກະເອົາແໜງເນາະ ໄປເລາະຫາແໜງ ໜໍ່ໄຫຼເນາະ ແໜງໄຫຼ. ຫຼັງຈາກໄປຫາເນາະ ຕອນວ່າໄປຫາມື້ກີ້ນີ້ມັນຍາກ ແລ້ວກະບ່າວບ້ານນອກກະເລີຍບໍ່ໄດ້ຖ່າຍເນາະ ວິດີໂອໃຫ້ເບິ່ງເນາະ ໃຫ້ເບິ່ງໃຫ້ຊົມ. ບັດນີ້ມາແຕ່ຫາໜໍ່ໄມ້ແລ້ວເນາະ ອັນນີ້ກະຖືວ່າໄດ້ພໍໄດ້ແກງພີ່ນ້ອງເອີຍ ບໍ່ໄດ້ຫຼາຍກະພໍໄດ້ແກງເນາະ. ມາເບິ່ງນີ້ຜົນງານຂອງເຮົາເນາະ ມື້ນີ້ເນາະ. ອັນນີ້ກະຄືໜໍ່ໄມ້ທີ່ເຮົາໄປຫາມາໄດ້ເນາະ ມີແຕ່ໜໍ່ໄຫຼເນາະ ຫຼືວ່າແໜງມັນເນາະ ເພາະວ່າຍາມນີ້ມັນກະອຶດແລ້ວເນາະ ເດືອນ 3 ແລ້ວເນາະ ມັນກະບໍ່ມີ. ແຕ່ວ່າເຂດນີ້ ແຖວເຂດຈຸດຊຸມພະບັງເນາະ ຫຼືວ່າກຸ່ມພະບັງເຂົາເອີ້ນເນາະ ຈຸດຊຸມພະບັງ ຖືວ່າຍັງມີເນາະ ໄປເລາະ ເພາະວ່າມັນກິນນ້ຳໝອກເນາະ ມັນປົງຕາມນ້ຳໝອກ ນ້ຳຝົນຝອຍ ເອີ້ນວ່າລະດູໜາວເນາະ ເດືອນ 2 ເນາະ. ຖືວ່າຍັງພໍໄດ້ແກງເນາະພີ່ນ້ອງ. ອັນນີ້ຜົນງານເນາະ ໂຕແໜງນ້ອຍແໜງໃຫຍ່ ມີໝົດ ບາງທີມັນກະເປັນເພ້ຍກະມີພີ່ນ້ອງເອີຍ. ນີ້ ໂຕນີ້ເປັນເພ້ຍ ແຕ່ວ່າມັນ ເຮົາປອກແລ້ວກະກິນໄດ້ເນາະ ເພາະວ່າຍາມນີ້ມັນຈະຢາກເປັນເພ້ຍຫຼາຍເນາະ. ໜໍ່ງາມກະມີເນາະ ນີ້ເດ້ ໜໍ່ງາມໆ ເອົາຊອຍ ເອົາຊອຍພີ່ນ້ອງເອີຍ ພໍໄດ້ແກງເນາະ ແກງໃສ່ຜັກ ໃສ່ໝາກບວບ ໃສ່ອັນນັ້ນ. ແກງໃສ່ໝາກອຶ ໃສ່ເຫັດຫູໜູ ໃສ່ຜັກຂະເຫຍາະຂະແຍງໄປ ຕອກອີ່ຕູໄປກະແຊບໜ້ອຍໜຶ່ງ ໃສ່ກະດູກໝູ ກະດູກໝູເນາະ ໃສ່ເຫັດຂອກເຫັດເຂັມໄປນຳ ແກງຕາມພາສາພື້ນບ້ານທີ່ວ່າເຮົາມີເນາະ ສະເພາະເຂດນອກເນາະ. ແຕ່ວ່າຄັນເຂດໃນເມືອງລະກະຈະຫຼາຍຢູ່ເນາະ ໃສ່ຫຼາຍແນວຫຼາຍຢ່າງມາປະສົມໃສ່ກັນ ແລ້ວຈາກໜ້ອຍກະກາຍເປັນຫຼາຍ. ແຕ່ວ່າສຳລັບຢູ່ບ້ານນອກເຮົາແຫຼະ ເຮົາກະຊອກຫຍັງໄດ້ກະ ເຮົາກະມາປະກອບໃສ່ກັນເນາະ ສ່ຳທີ່ເຮົາມີຢູ່ເຂດນອກເນາະ ໂດຍສະເພາະແມ່ນຜັກຫຍ້າຕ່າງໆຫັ້ນແຫຼະເນາະ ທີ່ມີເນາະ ເຂດນອກເຮົາ ໂດຍສະເພາະແມ່ນຫຍັງ ຈະເປັນຜັກອີ່ຕູບໍ່ ຫອມປ້ອມ ຫອມເປ ແລ້ວກະຍອດໝາກອຶ ໝາກອຶ ເອົາໃສ່ເນາະ ເຫັດຫູໜູ ໂຕນີ້ກະພໍໄດ້ຢູ່ເນາະ ເຂດນອກເຮົາ ຖືວ່າຍັງພໍໄດ້ແກງພີ່ນ້ອງ. ຖ້າວ່າໃນເມືອງເຮົາ ແຖວນອກເຮົາກະດູກໝູແດ່ ຄັນໃນເມືອງກະຫຼາຍແນວແຫຼະປະສົມເນາະ. ແລ້ວກະວັນທິດຈັ່ງຊີ້ເນາະ ກະ ປາດໂທ້ ເໝາະສົມເນາະ ຊຸມກັນເນາະ ໂອ້ຍ ເອີ້ນກັນ ໂອ້ ມາເຮີ້ຍ ມາເຮີ້ຍ ມາກິນເຂົ້າກິນອັນນັ້ນ ມາກິນແກງໜໍ່ໄມ້ເດີ ຢູ່ເຮືອນເອງເດີ ພາກັນຮ້ອງເນາະ ຄົນໃນເມືອງເຮົາເນາະ. ແຕ່ວ່າບ້ານນອກກະລືມແລ້ວ ດຽວນີ້ກະຊຸມກັນແບ່ງກັນເນາະ ແກງໃສ່ໝໍ້ກະປອດໆ ແກງແຊບໆ ຊິທ່ຽງໆຈັກໜ້ອຍເນາະ ມາກິນ. ຖືວ່າອາຫານພື້ນບ້ານເນາະ ທີ່ວ່າເກີດມາແລ້ວກະໄດ້ກິນໂລດເນາະ ສະເພາະຖິ່ນລາວ ແຕ່ວ່າຖິ່ນຕ່າງປະເທດກະບໍ່ຮູ້ເນາະ ກະຕ່າງປະເທດເຂົາກະຊິໄດ້ກິນຄືກັນເນາະ ໜໍ່ໄມ້ຄືແກງອັນ ຈັກເຂົາເຮັດແນວໃດບໍ່ຈັກເຂົາເນາະ ແຕ່ວ່າເຂົາກະຊິມີໜໍ່ໄມ້ຄືກັນເນາະ ເຄີຍເຫັນຢູ່ ກະອາດຈະຕົ້ມ ຫຼືເຂົາເຮັດຫຼາຍເມນູເນາະ. ຖືວ່າຜົນງານເຮົາມື້ນີ້ກະໄດ້ສ່ຳນີ້ແຫຼະພີ່ນ້ອງເອີຍ. ເອົາ ຂໍອະນຸຍາດເນາະ ສຳລັບຄລິບນີ້ກະຂໍໂຈະກ່ອນພຽງສ່ຳນີ້ເນາະ ຊິປອກໜໍ່ໄມ້ເນາະ ຈັກໜ້ອຍກະໃກ້ຊິທ່ຽງແລ້ວເນາະ ຊິໄດ້ຕົ້ມ ຕົ້ມແລ້ວກະມາແກງຈັກໜ້ອຍເນາະ ສູ່ບັນດາອ້າຍນ້ອງ FC ມາກິນເນາະ. ແມ່ນຫຍັງ ແມ່ນຫຍັງກະມາກົດໄລກົດແຊເດີ ບ່າວບ້ານນອກເດີ ເຮັດຄລິບໃໝ່ໆ ການຖ່າຍທຳກະຍັງບໍ່ເປັນປານໃດ ວິດີໂອກະຂາດໆເຂີນໆ ນີ້ກະຖ່າຍສົດເລີຍເນາະ ບໍ່ມີການຕັດຕໍ່ເດີພີ່ນ້ອງເດີ. ຖ້າວ່າໃຜສົນໃຈກະຫາມອັນເລື່ອນເຫັນຄລິບນີ້ກະໃຫ້ກົດໄລກົດແຊເນາະ ຊ່ອຍບ່າວບ້ານນອກແດ່ເດີ. ເອົາ ສ່ຳນີ້ກ່ອນເນາະ ປອກໜໍ່ໄມ້ກ່ອນ. ຂອບໃຈ FC ທັງຫຼາຍ.